ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປັດຈຸບັນນີ້ພາກພື້ນອາຊີຕາເວັນອອກສຽງໃຕ້ຂອງພວກເຮົາກຳລັງກ້າວເຂົ້າສູ່ຍຸກໃໝ່ຂອງການຄ້າຂາຍທີ່ໄວຂຶ້ນ ແລະ ມີປະສິດທິພາບຫຼາຍຂຶ້ນ ດ້ວຍການເປີດໃຊ້ບໍລິການ Asian Express ຫຼືວ່າລົດໄຟດ່ວນອາຊຽນນັ້ນເອງ. ສິ່ງນີ້ແມ່ນການບໍລິການຂົນສົ່ງສິນຄ້າລົດໄຟຂ້າມແດນທີ່ມີຄວາມສຳຄັນຍິ່ງໃນອະນາຄົດຂອງການຄ້າຂາຍໃນອະນຸພາກພື້ນ. ເສັ້ນທາງລົດໄຟນີ້ໄດ້ເຊື່ອມຕໍ່ປະເທດມາເລເຊຍກັບນະຄອນສົງຊິງ ພາກຕາເວັນຕົກສຽງໃຕ້ຂອງປະເທດຈີນ ໂດຍຜ່ານທັງໝົດສີ່ປະເທດດ້ວຍກັນ ໄດ້ແກ່ ປະເທດມາເລເຊຍ, ໄທ, ລາວ ແລະ ຈີນ. ການເດີນທາງຂອງລົດໄຟຂົນສົ່ງສິນຄ້ານີ້ໄດ້ເລີ່ມຕົ້ນຢ່າງເປັນທາງການໃນວັນທີ 27 ມິຖຸນາ ປີ 2024 ຈາກສູນຄັດແຍກສິນຄ້າກອນເຕນານາຊະນາໃນເຊັງກໍລໍຂອງປະເທດມາເລເຊຍ ແລ້ວແລ່ນຜ່ານທ່າບົກລາດກະບັງໃນປະເທດໄທ ກ່ອນທີ່ຈະແລ່ນມາຮອດທ່າບົກທ່ານາແລ້ງໃນນະຄອນຫຼວງວຽງຈັນ ປະເທດລາວຂອງພວກເຮົາ ແລະ ສຸດທ້າຍກໍເດີນທາງຮອດນະຄອນສົງຊິງໃນວັນທີ 11 ກໍລະກົດ 2024 ນັ້ນເອງ. ໃນຕອນທຳອິດ ການເດີນທາງທັງໝົດໃຊ້ເວລາປະມານຢູ່ 14 ຫາ 15 ວັນ, ແຕ່ຫຼັງຈາກມີການປັບປຸງການເດີນທາງແລ້ວ, ໃນປັດຈຸບັນການຂົນສົ່ງໃຊ້ເວລາພຽງ 9 ວັນເທົ່ານັ້ນ, ເຊິ່ງໄວກວ່າເກົ່າເຖິງ 50%. ການບໍລິການລົດໄຟນີ້ດຳເນີນການໂດຍບໍລິສັດລົດໄຟມາເລເຊຍ, ໂດຍໃນເບື້ອງຕົ້ນບໍລິສັດໄດ້ວາງແຜນສອງຖ້ຽວຕໍ່ອາທິດ ແລະ ມີແຜນຈະເປີດໃຫ້ບໍລິການໃນທຸກໆມື້ໃນອະນາຄົດອັນໃກ້ນີ້, ຖ້າຫາກວ່າຄວາມຕ້ອງການດັ່ງກ່າວນັ້ນມີອັດຕາທີ່ເພີ່ມສູງຂຶ້ນ. ລົດໄຟຂົນສົ່ງສິນຄ້າຄັນທຳອິດນັ້ນ ໄດ້ບັນທຸກສິນຄ້າກະສິກຳ ແລະ ເຄື່ອງໃຊ້ໄຟຟ້າຫຼາຍຊະນິດ ແລະ ໃນອະນາຄົດອັນໃກ້ນີ້ ຊາວສວນທຸລຽນມາເລເຊຍກໍກຳລັງວາງແຜນທີ່ຈະສົ່ງທຸລຽນສາຍພັນທີ່ມີຊື່ສຽງໄປຍັງປະເທດຈີນ ຜ່ານເສັ້ນທາງລົດໄຟດັ່ງກ່າວນີ້ໃນທ້າຍປີ 2025 ຫຼັງຈາກທີ່ທາງການຈີນໄດ້ອະນຸມັດການນຳເຂົ້າທຸລຽນສົດຈາກປະເທດມາເລເຊຍແລ້ວ. ຈຸດປະສົງຫຼັກຂອງໂຄງການນີ້ກໍເພື່ອເລັ່ງລັດການຂົນສົ່ງສິນຄ້າລະຫວ່າງອາຊຽນ ແລະ ປະເທດຈີນ, ໂດຍໃນອະດີດທີ່ຜ່ານມານັ້ນ ພວກເຮົາໄດ້ຂົນສົ່ງສິນຄ້າກະສິກຳ ແລະ ຂົນສົ່ງສິນຄ້າອື່ນໆໄປຍັງປະເທດຈີນ ແລະ ກໍໃຊ້ເວລາສູງເຖິງ 14 ຫາ 21 ວັນ. ແຕ່ມາຮອດເວລານີ້ ພວກເຮົາໃຊ້ລົດໄຟດ່ວນອາຊຽນຂົນສົ່ງສິນຄ້າດັ່ງກ່າວ ເຮັດໃຫ້ການຂົນສົ່ງສິນຄ້າເຫຼືອເວລາພຽງ 9 ວັນເທົ່ານັ້ນ. ນອກຈາກການຂົນສົ່ງທີ່ໄວຂຶ້ນແລ້ວ, ຄ່າໃຊ້ຈ່າຍກໍຍັງຖືກກວ່າເກົ່ານຳອີກດ້ວຍ, ເພາະວ່າການຂົນສົ່ງທາງລົດໄຟນັ້ນມີລາຄາພຽງປະມານໜຶ່ງສ່ວນຫ້າຂອງການຂົນສົ່ງທາງອາກາດເທົ່ານັ້ນ, ເຊິ່ງຊ່ວຍປະຢັດງົບປະມານໃຫ້ແກ່ນັກທຸລະກິດໄດ້ເປັນຢ່າງດີ. ທ່ານ ລຸຍ ໄຕພິງ ປະທານບໍລິສັດ New Land Sea Corridor Operation ໄດ້ໃຫ້ສຳພາດຕໍ່ນັກຂ່າວວ່າ ການຂົນສົ່ງຜ່ານລົດໄຟ Asian Express ແມ່ນໄດ້ໄວກວ່າການຂົນສົ່ງທາງທະເລປະມານຢູ່ 50% ແລະ ລາຄາກໍຖືກກວ່າການຂົນສົ່ງທາງອາກາດເຖິງ 80%. ນອກຈາກນີ້, ໂຄງການຍັງມີຈຸດປະສົງເພື່ອປັບປຸງລະບົບຫ່ວງໂສ້ການສະໜອງສິນຄ້າໃນພາກພື້ນ, ໂດຍເຊື່ອມຕໍ່ລະຫວ່າງ New International Land Sea Trade Corridor ຫຼື ຜ່ານທາງການຄ້າທາງບົກທາງທະເລສາກົນແຫ່ງໃໝ່ ກັບບໍລິສັດລົດໄຟສາກົນຈີນເອີຣົບ, ເຊິ່ງເປັນສ່ວນໜຶ່ງຂອງຂໍ້ລິເລີ່ມ BRI ຂອງຈີນ. ລະບົບໃໝ່ນີ້ຊ່ວຍເຮັດໃຫ້ການຄ້າຂາຍຫງາຍມືລະຫວ່າງປະເທດອາຊຽນກັບປະເທດຈີນນັ້ນສະດວກສະບາຍຫຼາຍຂຶ້ນ, ເພາະວ່າບໍລິສັດຕ່າງໆສາມາດໃຊ້ຂະບວນການສັ່ງຊື້ທີ່ເປັນເອກະພາບ ທີ່ຕ້ອງໃຊ້ພຽງແຕ່ການສັ່ງຊື້ຄັ້ງດຽວ ແລະ ໃບບິນຄັ້ງດຽວເທົ່ານັ້ນ, ແທນທີ່ລະບົບເກົ່າທີ່ຕ້ອງມີການສັ່ງຊື້ຫຼາຍຄັ້ງ, ມີໃບບິນຫຼາຍໃບ ແລະ ຕ້ອງການຂົນຖ່າຍສິນຄ້າຫຼາຍຄັ້ງ. ເຊິ່ງປະເທດໄທກໍຈະກາຍເປັນອີກເປົ້າໝາຍໜຶ່ງທີ່ຈະກາຍເປັນສູນກາງການຂົນສົ່ງທາງລົດໄຟໃນອາຊຽນຜ່ານໂຄງການດັ່ງກ່າວ, ໂດຍການເຊື່ອມຕໍ່ໃນພາກພື້ນດ້ວຍລະບົບລົດໄຟທີ່ທັນສະໄໝ ແລະ ມີປະສິດທິພາບ. ຜູ້ວ່າການທາງລົດໄຟຂອງປະເທດໄທໄດ້ກ່າວເນັ້ນໜັກເຖິງຄວາມຄືບໜ້າການເຊື່ອມຕໍ່ທາງລົດໄຟລະຫວ່າງໄທກັບມາເລເຊຍ ພາຍໃຕ້ຂໍ້ລິເລີ່ມ Asian Express ໃນລະຫວ່າງການປະຊຸມຫົວໜ້າບໍລິສັດລົດໄຟອາຊຽນຄັ້ງທີ 45 ຢູ່ທີ່ກົວລາລັມເປີ ແລະ ກໍໄດ້ກ່າວວ່າ ການຮ່ວມມືກັບສະຖານທູດໄທ ແລະ ກະຊວງການຕ່າງປະເທດ ມີຄວາມສຳຄັນໃນການເອົາຊະນະອຸປະສັກຕ່າງໆ ແລະ ເລັ່ງລັດການຮ່ວມມືໃນລະດັບພາກພື້ນ. ທັງນີ້ກໍເພື່ອເຮັດໃຫ້ປະເທດໄທກາຍເປັນສູນກາງການຂົນສົ່ງລົດໄຟໃນອາຊຽນ, ເຊິ່ງຈະຊ່ວຍເສີມສ້າງຄວາມສຳພັນທາງດ້ານເສດຖະກິດ, ການຄ້າ ແລະ ການທ່ອງທ່ຽວລະຫວ່າງໄທກັບມາເລເຊຍໄດ້ຫຼາຍຂຶ້ນ. ນອກຈາກການບໍລິການຂົນສົ່ງສິນຄ້າແລ້ວ, ໄທເອງກໍຍັງມີແຜນການເປີດການບໍລິການຂົນສົ່ງຜູ້ໂດຍສານຂ້າມແດນ ລະຫວ່າງສະຖານີຂົນສົ່ງກາງກຸງເທບອະພິວັດໃນກຸງເທບ ແລະ ສະຖານີບັນດຶງວອດໃນມາເລເຊຍໃນອະນາຄົດອັນໃກ້ນີ້. ທັງນີ້ກໍເພື່ອເປັນການສົ່ງເສີມການທ່ອງທ່ຽວ ແລະ ເຮັດໃຫ້ການເດີນທາງລະຫວ່າງສອງປະເທດນັ້ນມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ເຊິ່ງຈະເປັນການເສີມສ້າງການເຊື່ອມໂຍງລະຫວ່າງປະຊາຊົນໃນພາກພື້ນໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ຜົນປະໂຫຍດທີ່ໂຄງການນີ້ນຳມາສູ່ພາກພື້ນນັ້ນ ແມ່ນມີຫຼາຍດ້ານທ່ານຜູ້ຊົມ, ໂດຍສະເພາະດ້ານເສດຖະກິດ, ຈະຊ່ວຍເປີດຕະຫຼາດໃໝ່ທົ່ວພາກພື້ນ, ໂດຍສະເພາະສິນຄ້າກະສິກຳ, ເຄື່ອງໃຊ້ໄຟຟ້າ, ທຸລະກິດຕ່າງໆ ທີ່ຈະສາມາດປະຢັດຄ່າໃຊ້ຈ່າຍໃນການຂົນສົ່ງ ແລະ ເວລາ, ເຮັດໃຫ້ສິນຄ້າມີລາຄາແຂ່ງຂັນຫຼາຍຂຶ້ນ ແລະ ສາມາດເຂົ້າເຖິງຕະຫຼາດທີ່ກວ້າງໄດ້ຫຼາຍຂຶ້ນ. ການມີເສັ້ນທາງລົດໄຟຂ້າມແດນນີ້ ມັນຍັງຈະຊ່ວຍກະຕຸ້ນໃຫ້ມີການລົງທຶນປັບປຸງພື້ນຖານໂຄງລ່າງທາງລົດໄຟທັງສີ່ປະເທດ, ເຮັດໃຫ້ການເຊື່ອມຕໍ່ລະຫວ່າງປະເທດມີຄວາມແໜ້ນແຟ້ນໜັກແໜ້ນຂຶ້ນກວ່າເກົ່າ ແລະ ການປະຕິບັດງານກໍມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ສຳລັບປະເທດລາວຂອງພວກເຮົາ, ນີ້ຖືເປັນໂອກາດອັນສຳຄັນຫຼາຍ, ເພາະທ່າບົກທ່ານາແລ້ງໃນນະຄອນຫຼວງວຽງຈັນ ໄດ້ກາຍເປັນຈຸດຂ່ຽນຖ່າຍສິນຄ້າທີ່ສຳຄັນຂອງເສັ້ນທາງນີ້, ຊຶ່ງຈະເພີ່ມບົດບາດ ແລະ ຄວາມສຳຄັນຂອງປະເທດລາວໃນອະນຸພາກພື້ນ. ການທີ່ທ່າບົກທ່ານາແລ້ງໄດ້ກາຍເປັນຈຸດຖ່າຍໂອນສິນຄ້າດັ່ງກ່າວ ຈະກາຍເປັນການສ້າງລາຍໄດ້ຈາກຄ່າບໍລິການ ແລະ ຄ່າດຳເນີນການຕ່າງໆ. ນອກຈາກນັ້ນ, ການເປັນສ່ວນໜຶ່ງຂອງເສັ້ນທາງດັ່ງກ່າວນີ້ ກໍຍັງຈະເຮັດໃຫ້ປະເທດລາວຂອງພວກເຮົາສາມາດເຊື່ອມໂຍງກັບຫ່ວງໂສ້ມູນຄ່າໂລກ ແລະ ເຂົ້າຫາຕະຫຼາດຂອງຈີນ ແລະ ອາຊຽນໄດ້ສະດວກສະບາຍຫຼາຍຂຶ້ນ, ເຊິ່ງຈະເປີດໂອກາດໃຫ້ແກ່ຜູ້ຜະລິດ ແລະ ຊາວກະສິກອນລາວຂອງພວກເຮົາສົ່ງສິນຄ້າອອກໄປໄດ້ສະດວກສະບາຍຫຼາຍຂຶ້ນກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ເຖິງແມ່ນວ່າໂຄງການນີ້ຈະມີຜົນປະໂຫຍດຫຼາຍດ້ານກໍຕາມ, ແຕ່ມັນກໍຍັງມີສິ່ງທ້າທາຍບາງຢ່າງທີ່ປະເທດລາວຂອງພວກເຮົາຕ້ອງໄດ້ແກ້ໄຂ, ໂດຍສະເພາະແມ່ນຄວາມແຕກຕ່າງຂອງລະບົບລາງ ທີ່ປະເທດໄທ ແລະ ປະເທດມາເລເຊຍນັ້ນ ໃຊ້ລະບົບຄວາມກວ້າງຂອງລາງພຽງ 1 ແມັດເທົ່ານັ້ນ, ໃນຂະນະທີ່ປະເທດລາວ ແລະ ປະເທດຈີນໃຊ້ມາດຕະຖານສາກົນຄື 1.43 ແມັດ. ຄວາມແຕກຕ່າງນີ້ມັນຈຳເປັນຕ້ອງມີການຖ່າຍໂອນສິນຄ້າຈາກລົດໄຟຄັນໜຶ່ງໄປອີກຄັນໜຶ່ງ ເມື່ອມາຮອດທ່າບົກທ່ານາແລ້ງແລ້ວ, ເຊິ່ງຈະຕ້ອງໃຊ້ເວລາປະມານຢູ່ 2 ຊົ່ວໂມງສຳລັບແຕ່ລະຂະບວນ. ແຕ່ເຖິງຢ່າງໃດກໍຕາມ, ຄວາມແຕກຕ່າງຂອງລະບົບລາງນັ້ນ ນີ້ກໍຖືເປັນບັນຫາປົກກະຕິທີ່ມັກພົບເຫັນທົ່ວໄປໃນຂອບເຂດທົ່ວໂລກ ສຳລັບການຂົນສົ່ງສິນຄ້າຂ້າມແດນ. ນອກຈາກນັ້ນ, ການດຳເນີນງານຂົນສົ່ງສິນຄ້າຂ້າມແດນສີ່ປະເທດ ກໍຕ້ອງການການປະສານງານທີ່ດີລະຫວ່າງເຈົ້າໜ້າທີ່ພາຍໃນ ແລະ ເຈົ້າໜ້າທີ່ສາກົນ, ລະບົບການຄຸ້ມຄອງຕ່າງໆ ແລະ ການແກ້ໄຂບັນຫາດ້ານເອກະສານພິທີການຂ້າມແດນ, ມາດຕະຖານດ້ານຕ່າງໆທີ່ແຕກຕ່າງກັນລະຫວ່າງປະເທດ ຕ້ອງໄດ້ອາໄສການຮ່ວມມືຢ່າງໃກ້ຊິດຕິດແທດກັບທຸກພາກສ່ວນທີ່ກ່ຽວຂ້ອງ. ນັກວິເຄາະເຫັນວ່າໂຄງການນີ້ເປັນຈຸດລິເລີ່ມທີ່ເຂັ້ມແຂງ ທີ່ສາມາດເສີມຂະຫຍາຍບົດບາດຂອງບັນດາປະເທດອາຊຽນ ໃນຖານະເປັນຜູ້ຫຼິ້ນທີ່ສຳຄັນໃນເສັ້ນທາງການຂົນສົ່ງລົດໄຟໃນພາກພື້ນ, ໂດຍສະເພາະ ສປປ ລາວ ທີ່ຈະກາຍເປັນປະຕູຮັບສິນຄ້າຈາກປະເທດຈີນເຂົ້າສູ່ອາຊຽນນັ້ນເອງ. Asian Express ບໍ່ພຽງແຕ່ເປັນເສັ້ນທາງລົດໄຟທຳມະດາເທົ່ານັ້ນ, ແຕ່ມັນຍັງເປັນສັນຍະລັກຂອງໂຄງການເຊື່ອມໂຍງ ແລະ ການຮ່ວມມືລະຫວ່າງອາຊຽນກັບປະເທດຈີນ ທີ່ກຳລັງມີຄວາມແໜ້ນແຟ້ນຂຶ້ນເລື້ອຍໆ. ໂຄງການນີ້ມີທ່າແຮງທີ່ຈະປ່ຽນແປງຮູບແບບຂອງການຄ້າໃນພາກພື້ນໄດ້ຢ່າງຫຼວງຫຼາຍ, ໂດຍສະເພາະຈະເຮັດໃຫ້ການຂົນສົ່ງສິນຄ້າໄວຂຶ້ນ, ຖືກລົງ ແລະ ມີປະສິດທິພາບຫຼາຍຂຶ້ນກວ່າເກົ່າ. ຊຶ່ງທ້າຍທີ່ສຸດແລ້ວກໍຈະເປັນຜົນດີຕໍ່ທຸລະກິດ ແລະ ນັກບໍລິໂພກທັງໃນພູມິພາກອາຊຽນ ແລະ ປະເທດຈີນນຳອີກດ້ວຍ. ສຳລັບປະເທດລາວຂອງພວກເຮົານັ້ນ, ນີ້ຖືເປັນໂອກາດອັນສຳຄັນໃນການສ້າງບົດບາດກາຍເປັນສູນກາງຂົນສົ່ງໃນພາກພື້ນອິນໂດຈີນ ແລະ ເຊື່ອມຕໍ່ກັບຕະຫຼາດໂລກຢ່າງແທ້ຈິງ, ຊຶ່ງຈະສາມາດນຳມາຊຶ່ງໂອກາດໃນການພັດທະນາເສດຖະກິດສັງຄົມ, ສ້າງວຽກເຮັດງານທຳ ແລະ ເພີ່ມລາຍໄດ້ໃຫ້ແກ່ປະເທດຊາດໄດ້ຢ່າງຕໍ່ເນື່ອງໃນອະນາຄົດນັ້ນເອງ, ທ່ານຜູ້ຊົມ. ສະບາຍດີ.